ານເຜີຍແຜ່ທຳມະໄປໃນໂຕອັດຕະໂນມັດ. ທຸກຄົນກໍຊິເຄີຍເຫັນເນາະ ໃນເຟສ ໃນເຟສ ໃນເພຈ ໃນຫຍັງ ດັງລະເບີດເຖີດເທິງນະ ເພຈເພິ່ນ. ເອົາຕາມສະບາຍ. ກັນສຸດທ້າຍກະຫຼວງພີ່ປອງ ກັນສຸດທ້າຍຊ້ຳແຈ້ງ. ນີ້ກະເວລາ 2 ໂມງປາຍຈັກໜ້ອຍ. ຄັນໜາວກໍປົກຫົວກໍໄດ້ ປົກຫົວໂລດນີ້ປົກ ມີຜົມບໍ່ໃຫ້ປົກເດ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ທຳມັງ ສັງຄັງ ນະມັດສາມິ. ຈິດເຕ ອະສັງຄະລິດເຖ ທຸກຂະຕິປະຕິກັງຂາ. ຈິດເຕ ອະສັງຄະລິດເຖ ສຸຂະຕິປະຕິກັງຂາຕິ. ຂໍກາບນຳພໍ່ແມ່ຄູບາອາຈານທຸກອາດທຸກອົງ ດ້ວຍຄວາມເຄົາລົບ. ຈະເລີນພອນ ສັດທາຍາດໂຍມ ເມື່ອລົງນັ່ງຟັງຕາມສະບາຍ. ໂອ້ ກໍຖືວ່າຍັງຫຼາຍຄົນ ນີ້ກະທຳມົວ ຄືພະອາຈານພອນໄຊເພິ່ນວ່ານະ ທຳມົວທຳເມົາ. ນຶກເຫັນບັນຍາກາດອະດີດຜ່ານມາ ທີ່ໄປເທດຢູ່ພັງນັ້ນ ຄູບາອາຈານເພິ່ນໃຫ້ຂຶ້ນເທດ ນີ້ແຫຼະ ຊ່ວງເວລາດຽວນີ້ແຫຼະ ເວລາທີ່ເຮົາກຳລັງງ່ອມ ເວລາທີ່ເຮົາກຳລັງຢາກນອນຫັ້ນນະ 2 ໂມງ ບ່າຍໂມງ 2 ໂມງ 3 ໂມງຈັ່ງຊີ້ນະ ເພິ່ນກໍເອົາລາຍຊື່ເຮົາໄປໃສ່ ຈຳເປັນຕ້ອງລໍຖ້າເດ້ ຄັນຊິນອນມັນກໍຢ້ານ ມັນກໍຊິເມົາ ເມົານອນຫັ້ນນະ ກໍຈຳເປັນຕ້ອງນັ່ງຖ້າ ໄປເທດຢູ່ພັງນັ້ນນະ ຊ່ວງນີ້ແຫຼະ 2 ໂມງ ເກືອບ 3 ໂມງນະ ມັນກໍໄດ້ ມັນແບບຄິດບໍ່ຢາກອອກປານໃດຫັ້ນນະ ແບບມັນກໍອາໄສສັນຍາກັນເດ້ ອາໄສຄວາມຈຳກັນເດ້ ຊິເວົ້ານັ້ນເວົ້ານີ້ນະ ແຕ່ບ່ອນນີ້ກໍຍັງດີ ພັງເຮົານີ້ກໍຍັງດີ ແບບມີຄົນຟັງຍັງຫຼາຍ ຢູ່ຫັ້ນສີ່ຫ້າຄົນນະ ສີ່ຫ້າຄົນຟັງໃນສາລາ ງານກະຖິນ ງານຫຍັງຕ່າງໆ ໂອ້ຍ ຄືວ່າໜ້ອຍແທ້ ຕອນຫົວຄ່ຳກໍຫຼາຍ ມັນເດິກໆມາ ແຕກສະຫຼຸບພາຍໄປ ເບິດໄປ ນັ່ງຄົນລະແຈ ເກືອບບໍ່ ຄັນໄລຟ໌ສົດນີ້ກໍບໍ່ເຫັນຊ້ຳຜູ້ຟັງ ຍາດໂຍມບໍ່ເຫັນ ບໍ່ເຫັນຈັກຄົນເລີຍ ເຫັນແຕ່ນັກເທດກັບໂຄສົກ ສອງຄົນເທົ່ານັ້ນ. ແຕ່ກໍຈຳເປັນຕ້ອງເທດ ເອີ້ນວ່າທຳໜ້າທີ່ ເຖິງຊິຂີ້ຮ້າຍກໍຊ່າງ ເຖິງຊິດີກໍຊ່າງ ຊັ້ນນະ ໄປເຮັດໜ້າທີ່ຂອງເຈົ້າຂອງໃຫ້ມັນດີທີ່ສຸດເນຍ. ນີ້ຄືກັນແຫຼະ ກໍວ່າ ໂອ້ຍ ຢາກໄປນອນຄືກັນແຫຼະ ແຕ່ກໍອົດທົນຢູ່. ນີ້ ຈັ່ງວ່າທາງບ້ານເມືອງເຮົານີ້ ມັນກໍໃຫ້ ເອີ້ນວ່າຍັງໃຫ້ຄວາມສົນໃຈຫຼາຍ. ທາງນັ້ນເຂົາຕື່ນທຳເບິດແລ້ວ ສັງເກດເບິ່ງ ອັນນີ້ບໍ່ແມ່ນວ່າເວົ້າດອກ ຕື່ນທຳຈັ່ງໃດ ແບບມັນເກັ່ງກວ່າຄູບາອາຈານຫັ້ນນະ ກໍຊິວ່າ ເກັ່ງກວ່າຄູບາອາຈານ ຖຽງຄູບາອາຈານຈັ່ງຊັ້ນຈັ່ງຊີ້. ອັນນີ້ບໍ່ແມ່ນວ່າເວົ້າເພິ່ນດອກ. ທີ່ຈິງແລ້ວ ຄົນຮູ້ທຳ ຄົນເຂົ້າເຖິງທຳນັ້ນ ເຂົາຈະແກ້ໄຂຕົນເອງຊີ້ນະ ນ້ອມເຂົ້າມາຫາຕົນເອງ. ມັນຢາກເວົ້າກໍບໍ່ຕ້ອງເວົ້າ ມັນຢາກເປັນຈັ່ງຊັ້ນກໍບໍ່ໃຫ້ມັນເປັນຊັ້ນນະ. ເໝືອນເພິ່ນເວົ້າຫັ້ນແຫຼະ ປະລິຍັດກັບປະຕິບັດເດີນທາງໄປນຳກັນ. ສຸດທ້າຍກໍຖຽງກັນເບິດທາງ ສຸດທາງເລີຍ. ເຈົ້າຖືກ ຂ້ອຍຖືກ ເຈົ້າບໍ່ຖືກ ຂ້ອຍຖືກ ຈັ່ງຊັ້ນແຫຼະ ຖຽງກັນ ໝໍປະລິຍັດຕົວນີ້. ວ່າຊັ້ນນະ ມັນກໍໄດ້ແບບ ມັນເກັ່ງເກີນກວ່າຄູບາອາຈານຫັ້ນນະ ມັນກໍໄດ້ ກໍຈັ່ງວ່າບ້ານເຮົານີ້ມັນດີຫຼາຍນັ້ນເລີ່ມ ບ້ານເຮົາກໍຄູບາອາຈານ ທັງອາຈານພອນໄຊ ຫຼືວ່າສະຖານທີ່ພະອາຈານແດງ ເປັນຜູ້ລຸນບຸກເບີກສິ່ງເຫຼົ່ານີ້ນະ ຍາດໂຍມກໍມາຟັງ ຍາດໂຍມກໍມາໃຫ້ຄວາມສົນໃຈ ມາປຸກ ມາເປັນ ເຕືອນສະຕິ ມາເປັນ ເອີ້ນວ່າ ມາໃຫ້ພວກເຮົາເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານຫັ້ນນະ. ເຖິງວ່າຊິບໍ່ຮູ້ຫຼາຍກໍໃຫ້ຮູ້ໜ້ອຍ ກໍຍັງດີຊັ້ນນະ ກໍດີກວ່າ. ແຕ່ວ່າຄູບາອາຈານເພິ່ນເທດໄປແຕ່ລະອາດແຕ່ລະອົງ ໂອ້ ບໍ່ທຳມະດາ ບໍ່ທຳມະດາເດ້. ຄັນວ່າຜູ້ທີ່ມີອິນຊີບາລະມີແກ່ກ້າແດ່ ຫຼືວ່າຜູ້ທີ່ສະສົມມານັ້ນ ອາດຈະບັນລຸ ບັນລຸທຳໄປ ຫຼືວ່າທຳລາຍອາສະວະໄປບໍ່ຫຼາຍກໍໜ້ອຍແຫຼະ. ເຊັ່ນວ່າ ຄູບາກໍຟັງເດ້ ແຕ່ລະ ແຕ່ລະອົງເທດ ຄູບາກ່ອນໆ ຄູບາເພັດຄືກັນ ລາວກໍເທດຄັກ ເລື່ອງກຳ ເລື່ອງຫຍັງລະອຽດ. ຄູບາທິບອີກ ແຮ່ງຄັກໄປອີກ. ໂອ້ ຈັ່ງວ່າ ເອີ້ນວ່າໄວລຸ້ນນະ ເປັນໃນຊ່ວງທີ່ວ່າ ຄູບາອາຈານເພິ່ນໃຄ່ຄວນ ແລ້ວກໍເພິ່ນສຶກສາມາດີ ເຖິງສຶກສາແລ້ວກໍປະລິຍັດ ແລ້ວກໍເຖິງປະຕິບັດພ້ອມ ຈັ່ງຊັ້ນນະ ມັນກໍດີຫຼາຍ ດີຫຼາຍ. ແລ້ວກໍຕໍ່ໄປກໍສອງອົງນີ້ລະ ຫຼືວ່າອົງອື່ນໆນີ້ຊີ້ນະ ທັງພະພັງຂອງເຮົາຊີ້ນະ ຊິເປັນໜໍ່ແໜງໃຫ້ ຊິເປັນຮົ່ມໂພຮົ່ມໄຊໃຫ້ພະພຸດທະສາສະໜາສືບທອດຕໍ່ໄປ ຖ້າເພິ່ນບໍ່ສິກນັ້ນແຫຼະ ຖ້າເພິ່ນບໍ່ອອກໄປເປັນລູກເຂີຍເຂົາໄດ້ແຫຼະ ຖ້າເພິ່ນ ອັນນັ້ນມັນກໍເປັນເລື່ອງອະນາຄົດ ມັນກໍບໍ່ແນ່ບໍ່ທ່ຽງ ແຕ່ມັນກໍເປັນບຸນວາສະໜາຂອງໃຜຂອງລາວຊັ້ນນະ ຄືອາຈານຍໍ ອາຈານຫຍັງ ເພິ່ນເທດໄປ ບາງອົງໄປກາບເຈດີ ເອີ້ນວ່າປະເທດອິນເດຍນະ ໄປກາບ ຄວາມເພິ່ນສັດທາ ຄວາມເພິ່ນແຮງກ້າ ໃນຂະນະທີ່ໃຈມັນ ເອີ້ນວ່າໃຈມັນພຸ່ງແຮງຫັ້ນນະ ສັດທາມັນລົ້ນເຫຼືອ ລົ້ນເຫຼືອເກີນ ຈົນສາມາດຕັດນິ້ວມືເຈົ້າຂອງບູຊານະ ວ່າເກີດໃນຊີວິດ ບັ້ນປາຍຊີວິດຕໍ່ໄປ ວ່າຊິບໍ່ຂໍສິກຫັ້ນນະ. ເຫັນສະຖານທີ່ທີ່ວ່າ ເອີ້ນວ່າ ພາສານັ້ນເຂົາວ່າຈັ່ງໃດ ພຸດທະສະຖານອີ່ຫຍັງນີ້ນະ ຕັດນິ້ວມືເຈົ້າຂອງເອງບູຊາ ສຸດທ້າຍກໍສິກອອກໄປ ໄປເປັນຜົວເຂົາ ໄປເປັນລູກເຂີຍເຂົາ. ອັນນີ້ແຫຼະເອີ້ນວ່າ ໂອ້ ຈັ່ງວ່າຄົນເຮົາມັນບໍ່ທ່ຽງ ມັນບໍ່ແນ່. ຄັນຄົນທີ່ເອີ້ນວ່າຢູ່ໃນສາຍຫຼວງປູ່ຊານີ້ ໃນຄູບາອາຈານເພິ່ນຫຼາຍອາດຫຼາຍອົງ ທີ່ວ່າໝັ້ນຄົງນະ ໃນການປະພຶດປະຕິບັດນະ. ແຕ່ວ່າຄູບາກໍພະຍາຍາມສຶກສານຳຄູບາອາຈານ ສັງເກດເບິ່ງເດ້ ປະຕິປະທາຂອງເພິ່ນນີ້ນະ ຂອງສາຍຫຼວງປູ່ຊາ ຫຼວງປູ່ພົງນີ້ ຫຼືວ່າສາຍພະພຸດທະເຈົ້າຫັ້ນແຫຼະ ເພິ່ນເອົາຈັ່ງຊີ້ນະ ຄືຂະຫຍັນກໍເຮັດ ຂີ້ກຽດກໍເຮັດຊັ້ນນະ ເຮັດຫຍັງ ເຮັດຂໍ້ວັດ ຍ່າງຈົງກົມ ນັ່ງສະມາທິ ຫຼືວ່າສະຕິບໍ່ຫ່າງຈາກກາຍຊັ້ນນະ. ອາລົມ ຫຼືວ່າກິເລດ ມັນກໍບໍ່ສາມາດແຊກແຊງໄດ້ ແມ້ແຕ່ຄວາມຮູ້ສຶກນິດໆໜ້ອຍໆ ໜ້ອຍໜຶ່ງນີ້ນະ ທີ່ມັນເປັນອາການຂອງສະພາວະໃຈ ທີ່ມັນກະເຜືອບອອກມາໂດຍການມີການປຸງແຕ່ງຂຶ້ນມານະ ເອີ້ນວ່າກິລິຍາຂອງໃຈ ຂອງຈິດ ມັນກະເຜືອບອອກໄປນີ້ ຕາມອະນຸໄສເກົ່າຊັ້ນນະ ເພິ່ນເຮັດຫັ້ນນະ ຢູ່ຮ່າງກາຍ ຢູ່ໃນລົມຫາຍໃຈ ເປັນມະຫາສະຕິ ມະຫາປັນຍາຊັ້ນນະ. ໂອ້ຍ ລະດັບປານນັ້ນພຸ້ນເນາະ. ຄືຫຼວງຕາມະຫາບົວເພິ່ນເວົ້າ ນັບຕັ້ງແຕ່ຕື່ນຂຶ້ນມາຍັງນອນຫຼັບ ບໍ່ໃຫ້ສະຕິເຜີພໍດີ ບໍ່ໃຫ້ສະຕິມັນຫ່າງຈາກກາຍພໍດີພຸ້ນ ເຮົາຈັ່ງຊິຢູ່ໄດ້ ເຮົາຈັ່ງຊິລອດພົ້ນໄດ້ຈາກສິ່ງດັ່ງກ່າວ. ຄືຄູບາເພັດເພິ່ນເວົ້າແຫຼະ ຈິດມັນກະເກີດດັບ ດວງນີ້ດັບໄປ ດວງໃໝ່ເກີດມາ ຄືມັນເກີດ ມັນເກີດແລ້ວກໍມັນກະດັບຫັ້ນນະ ເກີດໃໝ່ດັບໃໝ່ ແຕ່ສຳຄັນຄືສິ່ງທີ່ມັນເກີດໃໝ່ ໃຫ້ເຮົາເຫັນວ່າມັນເກີດທາງດ້ານກຸສົນບໍ່ ຫຼືວ່າອະກຸສົນຊັ້ນນະ ນະ. ບັດນີ້ເຮົາເຫັນມັນເກີດແລ້ວ ທາງດ້ານກຸສົນ ຫຼືອະກຸສົນກໍຊ່າງ ແຕ່ເຮົາບໍ່ເອົາມັນຫັ້ນນະ ມັນຄິດດີກໍບໍ່ເອົາ ມັນຄິດຊົ່ວກໍບໍ່ເອົາຊັ້ນນະ ນະ ອາການສະພາວະຂອງກິລິຍາຂອງຈິດຂອງເຮົາຊັ້ນນະ. ຈັ່ງວ່າເພິ່ນວ່າເປັນເຄື່ອງທີ່ຕັດສະຮູ້ ສະຕິຫັ້ນນະ ເອີ້ນວ່າໂພຊຊົງເຈັດ ໜຶ່ງໃນຫັ້ນກໍມີສະຕິ. ຄັນພວກເຮົາຟັງທຳຈັ່ງຊີ້ ຄືຄູບາອາຈານເພິ່ນເທດມາແຕ່ລະອົງຫັ້ນ ຄັນເຮົາມີການເອີ້ນວ່າປະສັນທິ ຫຼືວ່າທຳມະວິຈະຍະ ຫຼືວ່າໃຄ່ຄວນເບິ່ງ ໂອ້ຍ ອາດຈະເຂົ້າໃຈ ແລະກໍອາດຈະເຂົ້າເຖິງ ເຂົ້າໃຈກັບເຂົ້າເຖິງກໍຕ່າງກັນນີ້ນະ. ເຂົ້າໃຈ ຄຳວ່າເຂົ້າໃຈຄືເຂົ້າໃຈແບບສັນຍາ ແບບຄວາມຈຳ. ເວລາເຮົາຮຽນນຳຄູບາອາຈານ ຮຽນນຳຄູ ຮຽນນຳ ຮຽນນຳສະຖານທີ່ຕ່າງໆ ຮຽນນອກ ຮຽນໃນໂຮງຮຽນ ຫຼືວ່າຮຽນໂດຍການອ່ານ ໂດຍການທ່ອງ ໂດຍການຈັ່ງຊັ້ນຈັ່ງຊີ້ນະ ເອີ້ນວ່າມັນຈຳ ເອີ້ນວ່າຈຳນະ ຈຳ. ເມື່ອເປັນຈັ່ງຊັ້ນແລ້ວ ເຮົາຈຳມາກໍດີ ແຕ່ວ່າມັນບໍ່ທໍ່ເຂົ້າເຖິງຊັ້ນນະ. ຄືເຂົ້າເຖິງ ເຂົ້າເຖິງເຮົາຊິເຫັນສະພາວະ ສະພາວະທີ່ວ່າ ຕົວຢ່າງວ່າ ເວລາໃຈມັນກະເພື່ອມອອກໄປນອກ ເອີ້ນວ່າມັນເປັນອາການຂອງຕັນຫາ ຕັນຫາ ຫຼືວ່າພາສາໜຶ່ງເຂົາເວົ້າວ່າ ນັນທິລາຄະສະຫະກະຕາກໍໄດ້ ຫຼືວ່າຄວາມເພີນກໍໄດ້. ເຮົາເຫັນມັນນີ້ນະ ເວລາມັນອອກໄປ ມັນອອກໄປເກາະໃນຮູບ ອອກ ຫຼືວ່າເວົ້າງ່າຍກໍຄື ມັນອອກໄປໃນຂັນຫ້າແຫຼະ ຄືຄູບາເພິ່ນເວົ້ານະ ອອກໄປໃນສັນຍາ ອອກໄປໃນໂຕສິ່ງດັ່ງກ່າວຊັ້ນນະ. ສັນຍາມັນຈະເປັນ ສ່ວນຫຼາຍມັນຈະຄິດໃນສັນຍາຫຼາຍກວ່າຄິດນະ ປຸງໃນອະດີດຊັ້ນນະ ປຸງແຕ່ງໃນອະດີດນະ ສ່ວນຫຼາຍມັນຈະເປັນສັນຍາ. ເວລາມັນເຫັນຮູບຂຶ້ນມານີ້ ມັນຈະເພີນໄປ. ມັນຊິມີດອກ ເອີ້ນວ່າຕັນຫາ ເອີ້ນພະວະຕັນຫາ ວິພະວະຕັນຫາ ໂຕນີ້ນະ ມັນຊິມີ ເອີ້ນວ່າຄວາມຢາກມີຢາກເປັນຊັ້ນນະ ແລະ ຄວາມບໍ່ຢາກມີບໍ່ຢາກເປັນຈັ່ງຊີ້ນະ ມັນເພີນອອກໄປ. ເວລາມັນເພີນອອກໄປປັບນີ້ ເຮົາເຫັນວ່າ ເດ ມັນເກີດອອກມາແລ້ວອັນນັ້ນ. ເມື່ອມັນເກີດອອກໄປແລ້ວ ອອກມາແລ້ວຊີ້ ມັນກະ ເຮົາເຫັນມັນປັບ ມັນກະດັບປັບຈັ່ງຊີ້ນະ. ດັບປັບມັນກະເປັນສະພາວະ ເອີ້ນວ່າວ່າງໆຢູ່ ອຸເບກຂາຢູ່ ຫຼືວ່າເປັນກາງໆຢູ່ຊັ້ນນະ. ບໍ່ສຸກບໍ່ທຸກ ບໍ່ຍິນດີຊັ້ນນະ. ມັນເປັນອຸເບກຂາ ແລ້ວກໍອຸເບກຂາ ມັນກະໜຶ່ງໃນຫັ້ນ ມັນກະເປັນໂພຊຊົງເຈັດ ເຊັ່ນວ່າຊັ້ນນະ. ສະນັ້ນກໍໄດ້ວ່າ ການທີ່ເຮົາເຂົ້າເຖິງ ມັນເປັນສິ່ງທີ່ດີ ໃນການທີ່ເຮົາຟັງທຳນະ ຄືຄູບາເພິ່ນເທດນະ ຄູບາກໍພິຈາລະນາໄປ ໂອ້ ບໍ່ທຳມະດາ ເພິ່ນເທດ. ຄັນຜູ້ມີອິນຊີບາລະມີແກ່ກ້າແດ່ນີ້ກໍອາດສາມາດບັນລຸນະ ເຂົ້າໃຈກ່ອນ ແລ້ວກໍພິຈາລະນາໄປນຳ ກໍເຂົ້າເຖິງໄປນຳ ວ່າຊັ້ນນະ. ກໍໄດ້ວ່າເປັນສິ່ງທີ່ດີ ຄູບາອາຈານເພິ່ນເທດໄປ. ບັດນີ້ ເຮົາປະຕິບັດຈັ່ງຊີ້ນະ ຄືມັນກະເມື່ອຍແດ່ເນາະ ບໍ່ຢາກນອນ ເພາະວ່າມັນຢາກນອນແດ່ມື້ນີ້. ມື້ນີ້ກະເມື່ອຍ ມາແຕ່ສູດມາຕິກາ ໃຫ້ຄົນ ສູດຄົນຕາຍຢູ່ບ້ານໜອງຫຼວງ ກໍຊິເວົ້າບໍ່ຫຼາຍປານໃດ. ຄົນຕາຍ ຫຼັງຈາກນັ້ນກະ ເພິ່ນກະເປັນຜູ້ຄ້ຳ ເປັນຜູ້ຄ້ຳວັດວາສາສະໜາ ພໍ່ໃຫຍ່ນັ້ນນະ ພໍ່ໃຫຍ່ລາວເປັນພໍ່ບ້ານເກົ່າ ເປັນພໍ່ບ້ານເກົ່າ ແຕ່ວ່າລາວ ເວລາລາວເຊົາເປັນພໍ່ບ້ານ ລາວເປັນຜູ້ນັ້ນ ລາວກໍກັກຂັງ ບໍ່ແມ່ນວ່າເວົ້າພື້ນລາວດອກ ເອົາຈີວອນໄປມັດໃສ່ໃນຕົ້ນໄມ້ຕົ້ນຫຍັງ ເບິດໜ້າທີ່ລາວແລ້ວຫັ້ນນະ. ແຕ່ກໍຍັງມີຄວາມດີຢູ່ ຄືຄູບາອາຈານເພິ່ນກໍໃຫ້ຄວາມສຳຄັນ ພະອາຈານໃຫຍ່ ພະອາຈານສົມຫວັງ ເພິ່ນກໍໃຫ້ຄວາມສຳຄັນ ກໍໄດ້ສັ່ງຄູບາໄປ ໄປໃຫ້ບຸນ ໄປອັນນີ້ລະ. ຫຼັງຈາກນັ້ນກໍກັບມາ ກັບມານີ້ ຈັ່ງວ່າຄິດພິຈາລະນາຢູ່ວ່າ ເຮົາໄປໃຫ້ບຸນຄົນຕາຍຊີ້ ກໍໄດ້ຄິດວ່າ ຢາກມາເທດເລື່ອງຄົນຕາຍບໍ ສູ່ຍາດໂຍມຟັງຊັ້ນນະ ເລື່ອງຄົນຕາຍ. ຈັ່ງນັ້ນກໍຊິວ່າ ເວົ້າແຕ່ເລື່ອງຕາຍຊັ້ນນະ ເວົ້າແຕ່ເລື່ອງຕາຍ ເວົ້າແຕ່ເລື່ອງບໍ່ດີຊັ້ນນະ ມັນກະບາງຄົນກໍບໍ່ຢາກຟັງຊັ້ນນະ ມັນບໍ່ເປັນມົງຄຸນ ບາງຄົນບໍ່ເຂົ້າໃຈນະ. ທີ່ຈິງແລ້ວ ຄວາມຕາຍ ຫຼືວ່າເລື່ອງຕາຍນີ້ ຢູ່ໃນອັນນີ້ ພໍ່ແມ່ຄູບາອາຈານເພິ່ນເປັນ ເອີ້ນວ່າແຕ່ຄາວຊ່ວງພຸດທະການຫຍັງຕ່າງໆ ຕາມໄດ້ຍິນໄດ້ອ່ານໃນຕຳລາມາ ເວລາຄົນເອົາເຂົ້າໄປຈູດໃນປ່າຊອກປ່າຊ້ານີ້ ໂອ້ ເພິ່ນຍິນດີເດ້ ເພິ່ນດີໃຈຊ້ຳ ເພິ່ນດີໃຈຊ້ຳ ຜູ້ເພິ່ນຢາກອອກຈາກທຸກຫັ້ນນະ ຜູ້ເພິ່ນປະພຶດປະຕິບັດທຳນະ ຄືເພິ່ນຊິໄດ້ມີໂອກາດ ແລ້ວກະຊິໄດ້ພິຈາລະນາ ຊິໄດ້ເອີ້ນວ່າໂຍນິໂສມະນະສິການ ຫຼືວ່າໃຄ່ຄວນເບິ່ງ ແລ້ວກະຍັງເບິ່ງແຕ່ລະການເຄື່ອນໄຫວຂອງໄຟມັນໄໝ້ ຫຼືວ່າຮູບຮ່າງຕ່າງໆ ເພັ່ງລົງ ຄວາມບໍ່ສຸ ບໍ່ຈົບບໍ່ງາມຫັ້ນນະ ເພິ່ນກໍໄດ້ວ່າ ການຕາຍນີ້ມັນດີ ເພາະວ່າເພິ່ນວ່າເອົາເປັນປ່າຊ້ານີ້ເປັນສວນດອກໄມ້ຊັ້ນນະ ກໍໄດ້ວ່າ ແຕ່ວ່າພວກເຮົານັ້ນ ປະຊາຊົນຄົນທົ່ວໄປສ່ວນຫຼາຍນັ້ນ ຄັນເວົ້າເລື່ອງຕາຍນີ້ບໍ່ມັກ ບໍ່ມັກ ບໍ່ເປັນສິລິມົງຄຸນຊັ້ນນະ ເພິ່ນວ່າໄດ້ ທີ່ຈິງແລ້ວມັນເປັນສິ່ງທີ່ດີເດ້ ມັນຊິເຮັດໃຫ້ເຮົາເຕືອນສະຕິເຮົານະ ຄືເວລາຄົນຕາຍ ເວລາເຮົາໄປເຜົາເຂົາບໍ ຫຼືວ່າຄືຄູບາໄປເທດໄປສູດຈັ່ງຊີ້ນະ ກໍນ້ອມມາໃສ່ເຈົ້າຂອງເລື້ອຍໆ ເລື້ອຍໆ ໄດ໋ ນ້ອມມາຫາເຈົ້າຂອງເອງ ວ່າເຮົາກໍຊິເປັນຈັ່ງຊີ້ ກໍໄດ້ເທດໄປ ເທດເລື່ອງນັ້ນເລື່ອງນີ້ໄປສູ່ເຂົາຟັງ ເລື່ອງການຕາຍ ເລື່ອງການບໍ່ທ່ຽງ ຈັ່ງຊັ້ນຈັ່ງຊີ້ ຄືບາລີເພິ່ນວ່າຫັ້ນແຫຼະ ອະຈິລັງ ວະຕະຍັງ ກະໂຍ ປະຖະວິງ ອະທິເສສະຕິ ສຸໂທ ອະເປຕະວິນຍາໂນ ນິລັດຖັງ ກະລິງກະລັງ ຈັ່ງຊີ້ນະ ເພິ່ນວ່າຮ່າງກາຍຂອງຄົນເຮົານະ ຄັນປາສະຈາກວິນຍານຈັ່ງຊີ້ນະ ກໍເໝືອນທ່ອນໄມ້ ແລະ ທ່ອນຟືນ ບໍ່ມີປະໂຫຍດຫຍັງ ເຮັດຫຍັງບໍ່ໄດ້ຊັ້ນນະ ເປັນສິ່ງທີ່ເອີ້ນວ່າເຮົາຄວນນ້ອມໃສ່ໂຕເຮົາເອງ ວ່າເວລາເຮົາຕາຍ ເວລາເຮົາຕາຍ ມັນກໍຊິເປັນຄືເຂົາຈັ່ງຊີ້ນະ ກໍໄດ້ເປັນການດີ ເປັນການດີທີ່ຈະນ້ອມໄປຊັ້ນນະ ເຮົາກໍຊິບໍ່ມີຄວາມ ເວລາຄົນອື່ນຕາຍ ຍາດຕິພີ່ນ້ອງຕາຍ ແລ້ວກະຄົນອ້ອມຂ້າງຕາຍຊັ້ນນະ ເຮົາກໍຊິບໍ່ມີຄວາມໂສກເສົ້າ ລຳລິລຳໄລນຳເຂົານະ ເພາະວ່າເຮົາເຫັນຄວາມຈິງ ເພາະວ່າເຮົາພະຍາຍາມນ້ອມເຂົ້າໂຕເຮົາ ເຮົາຫາເລື້ອຍໆຊີ້ນະ ເວລາເຮົາຕາຍໄປແລ້ວມັນກໍສະບາຍ ເຂົາຕາຍໄປແລ້ວກໍສະບາຍຊັ້ນນະ ຕ່າງຄົນຕ່າງສະບາຍ ເໝືອນໃນອີ່ຫຍັງ ທຳມະບົດ ໃນເລື່ອງ ຈັກເລື່ອງຫຍັງແຫຼະ ເຫັນຟັງຢູ່ໃນຢູທູບ ເພິ່ນວ່ານະ ເອີ້ນວ່າຄອບຄົວປະຫຼາດ ຄອບຄົວນີ້ນະ ຄອບຄົວປະຫຼາດ ປະຫຼາດຈັ່ງໃດ ປະຫຼາດກໍຄືແຕ່ລະຄູ່ແຕ່ລະຄົນໃນຄອບຄົວນັ້ນນະ ບໍ່ມີຜູ້ໃດຮ້ອງໄຫ້ລຳລິລຳໄລ ແລ້ວກໍບໍ່ມີຜູ້ໃດໂສກເສົ້າເສຍໃຈ ແບບວ່າເຂົາຖືເປັນທຳມະດານະ ມັນຈະແຕກຕ່າງໃນສະໄໝນີ້ນະ ສະໄໝພວກເຮົາ ແຕ່ລະຄົນນີ້ ຄັນມີຄົນຕາຍໃນເຮືອນໃດເຮືອນໜຶ່ງນີ້ ແນ່ນອນ ຢູ່ໃນເຮືອນນະ ມີຄົນຮ້ອງໄຫ້ໂສກເສົ້າ ຄິດເຖິງ ຄິດຮອດຄິດເຖິງກັນນະ ກໍໄດ້ວ່າຄອບຄົວນີ້ນະ ໃຫ້ເຮົາເປັນແບບຢ່າງ ໃຫ້ເຮົາເປັນ ເອີ້ນວ່າເປັນບົດຮຽນນະ ຫຼືວ່າເປັນຄະຕິເຕືອນໃຈເຮົາຊັ້ນນະ ຄອບຄົວປະຫຼາດຊື່ວ່າ ຄືມີສອງພໍ່ລູກ ເລື່ອງມັນຫັ້ນນະ ສອງພໍ່ລູກ ສອງພໍ່ລູກນີ້ ເລົ່າກໍຊິບໍ່ຊັດເຈນປານໃດດອກ ເພາະວ່າຟັງໆມາຄືກັນ ຄວາມຈຳມັນບໍ່ທ່ຽງ ບໍ່ແນ່ ຈື່ບໍ່ດີ ຊິເວົ້າໄປຕາມຈື່ເດີ ຄືສອງພໍ່ລູກໄປເຮັດນາ ເຮັດນາເຮັດຫຍັງກັນ ຢູ່ໄຮ່ຢູ່ນາແຫຼະເນາະ ກໍທຳມະດາແຫຼະ ມັນຢູ່ປ່າຢູ່ຫຍັງ ຢູ່ນາ ບັດນີ້ໃນມື້ໜຶ່ງຫັ້ນ ບັງເອີນແບບງູບໍໄປຂົບລູກຊາຍ ຫຼັງຈາກຂົບແລ້ວກໍແນ່ນອນມັນກໍພິດ ມັນກໍໄຫຼທົ່ວຮ່າງກາຍ ກໍເຮັດໃຫ້ເສຍຊີວິດ ຄືໃຈຂາດແຫຼະ ເລືອດບໍ່ແລ່ນບໍ ເລືອດກ້າມບໍ ເວລາງູພິດມັນຕອດນະ ຫຼັງຈາກນັ້ນກໍຜູ້ເປັນພໍ່ກໍໄດ້ສັ່ງຄົນແຖວນັ້ນແຫຼະ ສັ່ງຄົນແຖວນັ້ນວ່າ ຄັນເຈົ້າກັບເມືອບ້ານ ກັບເມືອອັນນັ້ນກໍພະຍາຍາມຂອບແມ່ເພິ່ນແດ່ເດີ ຫຼືວ່າຂອບເມຍແດ່ ວ່າເມຍເພິ່ນນັ້ນແຫຼະ ວ່າໃຫ້ແຕ່ງເຂົ້າມາສຳລັບຜູ້ດຽວ ບໍ່ໃຫ້ແຕ່ງມາສອງຄົນ ໃຫ້ແຕ່ງມາຜູ້ດຽວ ຄືກໍໝໍຄົນທາງຂ້າງເຮືອນຂ້າງຖຽງຫັ້ນແຫຼະ ສວນນາໃກ້ໆກັນແຫຼະ ກໍປະຕິບັດຕາມ ຫຼັງຈາກປະຕິບັດ ຜູ້ເປັນເມຍ ຫຼືວ່າຜູ້ເປັນລູກຂອງທ້າວພໍ່ນັ້ນ ຫຼືວ່າຜູ້ເປັນພັນລະຍາຂອງທ້າວພໍ່ນັ້ນກໍເຂົ້າໃຈ ທີມງານຄອບຄົວເຂົາກໍແຕ່ງມາສຳລັບຜູ້ດຽວ ມາໃຫ້ຜູ້ເປັນຜົວຊັ້ນ ຜູ້ເປັນເມຍ ແລ້ວກໍຫຼັງຈາກກໍກັບມາບັດນີ້ ກໍມາກໍມາເຫັນລູກຊາຍຕາຍ ຜູ້ເປັນເມຍນັ້ນ ຫຼືວ່າຜູ້ເປັນຄອບຄົວຫັ້ນແຫຼະ ຈະມີນ້ອງສາວນະ ນ້ອງສາວຜູ້ຕາຍ ແມ່ ແລ້ວກໍພັນລະຍາ ແລ້ວກໍຄົນໃຊ້ ແລ້ວກໍພໍ່ ທັງຄອບຄົວນັ້ນກໍພາກັນເອົາໄປຈູດ ເອົາໄປຈູດ ແລະ ຈູດແລ້ວກໍສະບາຍບັດນີ້ ຈູດແລ້ວກໍສະບາຍ ຢູ່ໃຜຢູ່ມັນ ນັ່ງໂສກັນ ບໍ່ມີຄວາມຮ້ອງໄຫ້ເສຍໃຈລຳເລລຳໄລຫຍັງ ແຕ່ວ່າສະຖານະການ ຫຼືວ່າການກະທຳຂອງຄອບຄົວນັ້ນ ໄປເດືອດຮ້ອນຮອດພະອິນວ່າຊັ້ນ ຖືວ່າເດືອດຮ້ອນຮອດເທວະດາ ເທວະດາກໍໄດ້ແປງຮ່າງບໍ ລົງມາ ລົງມາຖາມ ຊິມາຖາມຫັ້ນແຫຼະ ສົນໃຈວ່າ ຄອບຄົວນີ້ມັນຄືວ່າບໍ່ມີໃຜຮ້ອງໄຫ້ ເພາະວ່າເພິ່ນເຫັນແຕ່ລະຄອບຄົວນະ ເຂົາຮ້ອງໄຫ້ຫັ້ນນະ ບັດນີ້ມາຖາມຄວາມໃນໃຈ ກໍໄດ້ແປງເປັນພາມບໍ ມາຖາມຜູ້ເປັນຜົວ ຜູ້ເປັນເມຍກ່ອນ ຂໍໂທດ ມາຖາມຜູ້ເປັນແມ່ກ່ອນ ເອົາ ຖາມຜູ້ເປັນຜົວກ່ອນກໍໄດ້ ຂໍໂທດ ເພາະວ່າມັນຕ້ອງເປັນຫົວໜ້າຄອບຄົວກ່ອນ ເຊັ່ນວ່າຊີ້ນະ ຕ້ອງຖາມຜູ້ເປັນໃຫຍ່ກ່ອນ ຖາມຜູ້ເປັນໃຫຍ່ ຄືຖາມຜູ້ເປັນຜົວ ຜູ້ເປັນພໍ່ ພໍ່ກໍວ່າຈັ່ງໃດ? ຖາມວ່າລູກຊາຍເຈົ້າຕາຍຈັ່ງຊີ້ ເຈົ້າຄືບໍ່ໂສກເສົ້າຮ້ອງໄຫ້ລຳເລລຳໄລລຳພັນ ຄືຄອບຄົວຂອງຄົນອື່ນຊັ້ນນະ? ບັດນີ້ຜູ້ເປັນພໍ່ກໍຕອບວ່າ ໂອ້ຍ ຄັນເຮົາຊິຮ້ອງໄຫ້ນຳເຂົາຈັ່ງຊີ້ນະ ມັນກໍບໍ່ມີປະໂຫຍດຫຍັງ ເພາະວ່າອຸປະມາອຸປະໄມເໝືອນຄົນຕາຍນີ້ກໍເໝືອນງູມັນຫຼອກຄາບ ລາວວ່າ ແມ່ນບໍ່? ງູມັນຫຼອກຄາບ ເມື່ອມັນຫຼອກຄາບແລ້ວ ມັນກໍບໍ່ລຳລີລຳໄລນຳຄາບເກົ່າມັນ ມັນກໍໄປເລີຍຊັ້ນ ບໍ່ແມ່ນວ່າເວລາມັນຫຼອກຄາບແລ້ວ ມັນກໍຊິມາເບິ່ງ ມາເຝົ້າ ມາດູແລຄາບມັນຊັ້ນນະ ມັນຊິໄປໃໝ່ເລີຍແມ່ນບໍ່? ງູມັນຫຼອກຄາບແມ່ນບໍ່? ອັນນີ້ຄືກັນແຫຼະ ລູກຂ້ອຍຕາຍ ລູກຊາຍຂ້ອຍຕາຍ ຂ້ອຍກໍຊິໄປສົນໃຈ ລູກຊາຍຂ້ອຍຕາຍຊີ້ ເຂົາກໍໄປຫາເກີດໃໝ່ ໄປຫາ ພົບພູມໃໝ່ ໄປຈຸຕິໃໝ່ຊັ້ນ ຫຼືວ່າໄປປະຕິສົນທິໃໝ່ ເກີດໃໝ່ ເຂົາກໍບໍ່ສົນໃຈຮ່າງຂອງເຂົາແຫຼະ ຈັ່ງຊີ້ນະ. ເຂົາກໍເລີຍບໍ່ໂສກເສົ້າລຳລິລຳໄລລຳໄພນຳ ວ່າຊັ້ນນະ. ນີ້ແຫຼະ ໝໍນັ້ນແປງເພດ ເທວະດາແປງເພດປຸບ ມາເປັນພາມກໍໄດ້ຮ້ອງ ໂອ້ ວ່າຊັ້ນ ບອກ ເອົາ ເຂົ້າໃຈ ເຂົ້າໃຈແລ້ວ ວ່າຊັ້ນ. ບັດນີ້ມາຖາມຄົນຖັດໄປ ຕໍ່ໄປ ຜູ້ເປັນແມ່ຂອງຜູ້ຕາຍ ຜູ້ເປັນແມ່ກໍຕອບວ່າຈັ່ງໃດ? ເວລາລູກຊາຍຂ້ອຍ ຫຼືວ່າເວລາເຂົາຊິມາເກີດ ເຂົາກໍຍັງບໍ່ຂອບບໍ່ບອກຂ້ອຍ ລາວວ່າ ແມ່ນບໍ່? ເວລາພວກເຮົາຊິມີລູກມີເຕົ້ານັ້ນ ໄດ້ຝັນຢູ່ບໍ່? ໄດ້ຝັນວ່າລູກຊິມາເກີດຢູ່ບໍ່? ຮະ? ບໍ່ໄດ້ຝັນຊ້ຳເນາະ. ມີແຕ່ວ່າຮູ້ສຶກຮູ້ເມື່ອກໍວ່າທ້ອງໃຫຍ່ແລ້ວເນາະ. ຫຼືວ່າບາງຄັ້ງກໍປວດຮາກບໍ ມີອາການອາຈຽນ ປວດຮາກ ແພ້ທ້ອງ ຈຶ່ງຮູ້ສຶກວ່າມີລູກຊັ້ນນະ. ເຂົາບໍ່ໄດ້ມາບອກເດ້ ເຂົາບໍ່ໄດ້ມາບອກວ່າ ຂ້ອຍຊິໄປເກີດນຳເຈົ້າເດີ ຂ້ອຍຊິໄປຈໍ່ໃນທ້ອງເຈົ້າເດີ ຊັ້ນນະ. ເຂົາກໍບໍ່ໄດ້ມາບອກເນາະ. ລາວກໍເວົ້າຊັ້ນກັນເດ້ ລາວກໍວ່າເຂົາບໍ່ໄດ້ມາບອກ. ສະນັ້ນເວລາເຂົາຊິໄປຊີ້ນະ ເຂົາກໍບໍ່ໄດ້ບອກຂ້ອຍຊີ້ນະ. ເຂົາມາເຂົາກໍບໍ່ໄດ້ບອກ ເຂົາໄປເຂົາກໍບໍ່ໄດ້ບອກ. ຂ້ອຍກໍຊິໃຫ້ຄວາມສົນໃຈເຂົາຫຍັງ ຂ້ອຍກໍເຊີຍແຫຼະ ລາວວ່າ. ຂ້ອຍກໍບໍ່ໂສກເສົ້າເສຍໃຈແຫຼະ ລາວວ່າ. ວ່າຈັ່ງຊັ້ນເນາະ. ບັດນີ້ຖາມຜູ້ເປັນນ້ອງສາວ ຖາມຜູ້ເປັນນ້ອງສາວ ເຈົ້າເປັນຫຍັງຄືບໍ່ໄຫ້ເຈົ້າ? ເຈົ້າເລດນະ ເຈົ້າເປັນຫຍັງຄືບໍ່ໄຫ້ ບໍ່ໂສກເສົ້າລຳລິລຳໄລລຳພັນນຳອ້າຍເຈົ້າ? ນ້ອງສາວກໍຕອບວ່າ ກໍເໝືອນວ່າເດັກນ້ອຍມັນຊິໄຫ້ເອົາເດືອນເອົາດາວຊີ້ນະ. ເດັກນ້ອຍມັນໄຫ້ເອົາເດືອນເອົາດາວນີ້ ມັນເປັນໄປບໍ່ໄດ້ວ່າເດືອນດາວມັນຊິລົງມາ ມັນຊິຕົກລົງມາສູ່ຊີ້ນະ. ມັນເປັນໄປບໍ່ໄດ້ລາວວ່າ. ສະນັ້ນຂ້ອຍກໍໄດ້ເຂົ້າໃຈຈັ່ງຊີ້ວ່າ ຄັນຂ້ອຍໄຫ້ໄປມັນກໍຊິມີແຕ່ນ້ຳຕາ ບໍ່ເກີດປະໂຫຍດຫຍັງຊັ້ນນະ. ເຂົາກໍຊິບໍ່ໄດ້ຟື້ນຂຶ້ນມາດອກ ຖ້າຂ້ອຍໄຫ້ໄປ ຂ້ອຍເສົ້າໂສກໄປຊັ້ນນະ. ແລ້ວກໍວ່າໝໍ ເທວະດາແປງເພດລົງມາກໍເລີຍວ່າເຂົ້າໃຈ ເປັນຈັ່ງຊັ້ນເນາະ. ເອົາ ບັດນີ້ຖາມຜູ້ເປັນເມຍ ໝໍເມຍກໍຕອບວ່າ ກໍເໝືອນທີ່ວ່າ ຄັນຂ້ອຍໄຫ້ໄປກໍເໝືອນວ່າເຮົາງົມເຂັມຢູ່ໃນທະເລ ເວລາເຂັມມັນຕົກລົງໃນທະເລ ງົມເຂັມ ງົມເຂັມຈາກມັນກໍບໍ່ເຫັນຊັ້ນນະ ງົມເຂັມໃນທະເລບໍ່ກວ້າງເນາະ. ອັນນີ້ແຫຼະ ເຮົາໄຫ້ໄປ ເຂົາກໍຊິບໍ່ເກີດຂຶ້ນມາຕິ ເຂົາກໍຊິບໍ່ຟື້ນຂຶ້ນມາຕິ. ເຮົາໄຫ້ໄປມັນກໍບໍ່ມີປະໂຫຍດຫຍັງ ມັນກໍເສຍເປົ່ານະ. ບັດນີ້ຖາມຄົນສຸດທ້າຍ ບັດນີ້ຖາມຄົນໃຊ້ ຄົນໃຊ້ເດ້ລະ ນີ້ ຂ້ອຍນີ້ຄົນໃຊ້ ລາວວ່າ. ເປັນຈັ່ງໃດເຈົ້າຄືບໍ່ໄຫ້ນຳເຈົ້ານາຍເຈົ້າ? ລາວກໍວ່າແຫຼະ ໂອ້ຍ ອຸປະມາອຸປະໄມ ແລ້ວກໍສົມທຽບຂອງລາວ ລາວເຮັດວຽກຢູ່ເຮືອນຄົວຫຍັງຕ່າງໆ ລາວກໍຖະໜັດທາງດ້ານນັ້ນເນາະ ລາວກໍຍົກຕົວນັ້ນຂຶ້ນມາ ອຸປະມາອຸປະໄມເໝືອນຖ້ວຍໂຖໂອຊາມັນແຕກ ເມື່ອມັນແຕກຈັ່ງຊີ້ນະ ເຮົາກໍບໍ່ສາມາດຕໍ່ຕາບໄດ້ ໃຫ້ມັນດີຄືເກົ່າ ໃຫ້ມັນໄດ້ 100% ຄືເກົ່າຊັ້ນນະ. ແລ້ວອຸປະມາອຸປະໄມ ຊີວິດຄົນຕາຍຄືກັນເດ້ ຄົນຕາຍຄືກັນ ເບິດລົມຫາຍໃຈແລ້ວ ໃຫ້ເຂົາຟື້ນຄືນຊີບຂຶ້ນມາ ໃຫ້ມີຊີວິດປົກກະຕິຂຶ້ນມາ ມັນກໍຍາກ ມັນກໍລຳບາກ ລາວວ່າ ເໝືອນຖ້ວຍມັນແຕກ ໃຫ້ມັນຕໍ່ເຕີມ ໃຫ້ມັນດີຄືເກົ່າ ມັນກໍຍາກ. ໝໍອັນນັ້ນກໍໄດ້ເຂົ້າໃຈວ່າ ເຂົ້າໃຈແລ້ວ ເຂົ້າໃຈແລ້ວນະ. ສຸດທ້າຍກໍໄດ້ເປັນທຳມະອັນໜຶ່ງ ເປັນທຳມະອັນໜຶ່ງ ອັນນັ້ນສຳລັບຜູ້ທີ່ມີຍາດ ຫຼືວ່າເປັນຜູ້ເປັນພໍ່ເປັນແມ່ ຜູ້ເປັນຜົວ ເປັນສິ່ງຕ່າງໆນະ ໃນຄອບຄົວເຮົາ ຍາດພີ່ນ້ອງເຮົາ ທີ່ມີການພັດພາກໄປຫັ້ນນະ ກໍໄດ້ເປັນຄະຕິ ເອີ້ນວ່າເຕືອນໃຈເຈົ້າຂອງ ທຳມະໂຕນີ້ນະ. ທີ່ຈິງແລ້ວມັນເປັນເລື່ອງເລົ່າບໍ່ ຫຼືວ່າເປັນອີ່ຫຍັງນະ ແຕ່ກໍພິຈາລະນາເບິ່ງວ່າຄືຢູ່ໃດ໋. ສຳລັບໃຫ້ກຳລັງໃຈຍາດໂຍມ ຫຼືວ່າໃຫ້ກຳລັງໃຈຄົນທົ່ວໄປຫັ້ນນະ ພິຈາລະນາເບິ່ງແບບຈັ່ງຊີ້ນະ ກໍໄດ້ວ່າ ແຕ່ກໍບໍ່ໄດ້ເທດດອກມື້ນີ້ ບໍ່ໄດ້ເທດເລື່ອງນີ້ດອກ ທີ່ວ່າຫຼັງຈາກສູດມາຕິການະ ເທດເລື່ອງການໃຫ້ກຳລັງໃຈ ເລື່ອງການທີ່ເອີ້ນວ່າບາບ ແລະ ບຸນ ຄຸນ ແລະ ໂທດ ສິ່ງທີ່ຜູ້ກ່ຽວໄດ້ເຮັດລົງໄປ ໄດ້ກະທຳລົງໄປ ຕອນຍັງມີລົມຫາຍໃຈ ຕອນຍັງມີຊີວິດພຸ້ນ ວ່າໃນທັງຊີວິດ ໝົດຊີວິດນັ້ນແຫຼະ ຕັ້ງແຕ່ເກີດນ້ອຍເຖົ້າໃຫຍ່ ຈົນເຖົ້າ ຈົນແກ່ ຈົນຕາຍ ເລີ່ມແຕ່ປະຖົມມະໄວ ມັດຊິມະໄວ ປັດຊິມະໄວ ຈັ່ງຊີ້ນະ ຈົນຕາຍຊະ ລາວເຮັດຫຍັງຫຼາຍກວ່າໝູ່ ເຊັ່ນວ່າຊັ້ນນະ ລາວກະທຳອັນຫຍັງຫຼາຍກວ່າໝູ່ນະ ໂຕນັ້ນແຫຼະ ບາງຄັ້ງມັນກໍຊິເປັນນິມິດໃຫ້ລາວ ບາງຄັ້ງມັນກໍຊິເປັນອັນໃຫ້ລາວ ແຕ່ກໍບໍ່ແນ່ເດ້ ບາງຄັ້ງຄືຫຼວງພໍ່ຫຍັງ ຫຼວງພໍ່ເຈື່ອນເພິ່ນເທດ ເພິ່ນເວົ້າວ່າ ມີພະອົງໜຶ່ງປະຕິບັດດີດີ ນັ່ງສະມາທິຍ່າງຈົງກົມ ບັດເວລາຕາຍໄປແລ້ວ ເພິ່ນວ່າໄປຕົກນະລົກນະ ມັນກະເປັນໄປບໍ່ໄດ້ ຄິດວ່ານະ ແລ້ວກໍຄິດວ່າ ທີ່ຈິງແລ້ວຄືຄູບາເພິ່ນເທດນະ ຄູບາເພັດເທດວ່າຈິດສຸດທ້າຍນີ້ສຳຄັນ ຈິດສຸດທ້າຍທີ່ເຮົານຶກເຖິງອີ່ຫຍັງຫັ້ນນະ ນຶກເຖິງອີ່ຫຍັງຫັ້ນແຫຼະ ເອີ້ນວ່າການໄປຂອງເຮົາຊັ້ນນະ ໃນ 31 ພົບພູມ ພົບພູມນ້ອຍ ພົບພູມໃຫຍ່ ຕ່ຳ ເອີ້ນວ່າຕ່ຳກວ່າມະນຸດ ເອີ້ນວ່າໃນຂ້າງລ່າງຂອງມະນຸດ ໃນລຸ່ມຂອງມະນຸດນະ ເປດ ອະສຸລະກາຍ ສັດນະລົກ ສັດເດຍລະສານ ຈັ່ງຊີ້ນະ ມັນມີຫຍັງແດ່ ແຕ່ບ້ານເຮົານີ້ ເວົ້າເລື່ອງຜີນີ້ມີຫຼາຍປະເພດນະ ແຕ່ພະພຸດທະເຈົ້າເພິ່ນເວົ້າໄວ້ວ່າ ຄືວ່າມີແຕ່ສີ່ຊັ້ນນະ ໃນຂ້າງລ່າງ ພົບພູມຂ້າງລ່າງມີເປດ ອະສຸລະກາຍ ສັດນະລົກ ສັດເດຍລະສານ ຄືແຕ່ມີແຕ່ສີ່ຊັ້ນ ລຸ່ມຂອງມະນຸດເຮົາຈັ່ງຊີ້ນະ ແຕ່ບ້ານເຮົາເພິ່ນວ່າບໍ່ຈັກຜີປອບ ບໍ່ຈັກຜີໂພງ ຜີກະສື ຜີແມ່ ອັນນະ ຜີຕະຂຽນ ຜີອີ່ຫຍັງ ຫຼາຍຜີຂະໜາດ ບ້ານເມືອງເຮົານີ້ນະ ແຕ່ກະຈັກຜີອີ່ຫຍັງແຫຼະ ຊິເວົ້າສູ່ຟັງອັນໜຶ່ງ ເວົ້າສູ່ຟັງອັນໜຶ່ງ ໄປທຸດົງ ໃນເລື່ອງໜຶ່ງນີ້ ເຫັນໄດ້ກັບຕານີ້ແຫຼະ ແບບວ່າກໍໄປ ແຕ່ບໍ່ບອກດອກວ່າບ້ານໃດ ໄປກໍຊິໄປນອນນຳ ພັກຢູ່ໃນວັດເພິ່ນນັ້ນນະ ແຕ່ວ່າເພິ່ນບໍ່ໃຫ້ພັກ ເຈົ້າອາວາດຜູ້ນັ້ນບໍ່ໃຫ້ພັກ ເຮັດຈັ່ງໃດກໍບໍ່ໃຫ້ພັກ. ບາດນີ້ມັນກໍຄ່ຳແລ້ວ ຄູບາກໍໄດ້ບໍ່ມີທາງໄປແລ້ວ ເພາະວ່າຊິອາໄສບິນທະບາດຢູ່ໃກ້ໆໝູ່ບ້ານນີ້. ບາດນີ້ກໍຢູ່ນຳເພິ່ນນັ້ນແຫຼະ ຢູ່ນຳເພິ່ນມື້ໜຶ່ງສອງມື້. ບາດນີ້ເພິ່ນກໍໄປຂອບນາຍບ້ານ ຂອບຊາວບ້ານຫຍັງ ໄລ່ເຮົາໜີນະ ໄລ່ເຮົາໜີ ເພາະວ່າເຮົາບໍ່ທັນຢາກໜີເດ້. ແຕ່ວ່າເຮົາກໍບໍ່ໄດ້ພັກຢູ່ໃນເຂດວັດດອກ ພັກຢູ່ນອກວັດ ນອກວັດນະ ນະ. ບັດນີ້ເພິ່ນກໍໃສ່ຄວາມເຮົາວ່າ ເຮົາຫັ້ນບໍ່ນອນ ບໍ່ຫຼັບບໍ່ນອນ ໄປຫາເຍືອງໄຟຈັ່ງຊັ້ນຈັ່ງຊີ້ ຫາເຍືອງອ້ອມນັ້ນອ້ອມນີ້ ວ່າເຮົາຊິຂີ້ລັກຂອງເພິ່ນຫັ້ນນະ. ເພິ່ນໃສ່ຄວາມເຮົາ ເພິ່ນຟ້ອງນາຍບ້ານ ຟ້ອງພວກຢູ່ບ້ານນັ້ນ ຊິໃຫ້ເຮົາໜີນະ. ແຕ່ເຮົາກໍຢູ່ ຢູ່ໄປມື້ໜຶ່ງ ບັດນີ້ຄູບາຢາກພິສູດວ່າມັນແມ່ນແທ້ບໍ່ວ່າລາວເປັນຜີປອບຫັ້ນນະ ຫຼືວ່າຜີອີ່ຫຍັງກໍບໍ່ຮູ້ແຫຼະ. ກໍໄດ້ຢູ່ ຢູ່ ບັດນີ້ມື້ໜຶ່ງນີ້ ມື້ນັ້ນມັນເປັນ 8 ຄ່ຳ 8 ຄ່ຳ ບັດນີ້ໃນກຸຕິລາວຫັ້ນນະ ໃນກຸຕິລາວ ໃນ 8 ຄ່ຳ ໃນຊ່ວງນັ້ນມັນກໍອັນນີ້ແດ່. ຫຼັງຈາກນັ້ນກໍ ໝາກໍຈັກມາແຕ່ໃສ ຫຼາຍແທ້ຫຼາຍວ່າ ມາເຫົ່າ ມາເຫົ່າອ້ອມກຸຕິລາວນະ. ເຫົ່າອ້ອມກຸຕິລາວເປັນຊົ່ວໂມງພຸ້ນເດ້ ຈັກມັນພິລຶກແທ້ ໝາມັນເຫົ່າຫັ້ນນະ. ຫຼັງຈາກນັ້ນກໍມີແສງພຸ່ງອອກມາຈາກກຸດລາວນະ ເປັນແສງ ແສງມັນນີ້ ໝາມັນກໍແລ່ນນຳ ແລ່ນນຳແສງນະ ແລ່ນນຳແສງ. ບັດນີ້ມັນກໍພຸ່ງມາ ພຸ່ງມາ ພຸ່ງມາບ່ອນຄູບາພັກ ມັນກໍລອຍຂຶ້ນໄປຕົ້ນໄມ້ ມັນກໍຫ້ອຍແຖວຕົ້ນໄມ້ນີ້ ເປັນແສງຢູ່ ວູບວາບ ວູບວາບ ວູບວາບ. ກໍເບິ່ງເດ້ ກໍເບິ່ງ ແຕ່ກໍບໍ່ໄດ້ຖ່າຍຮູບເອົາດອກ ເພາະວ່າຕອນນັ້ນບໍ່ໄດ້ຖືໂທລະສັບ ບໍ່ມີໂທລະສັບເນາະ. ເບິ່ງ ບັດນີ້ໝາມັນກໍແລ່ນ ມັນກໍເຫົ່າຢູ່ຫັ້ນແຫຼະ ເຫົ່າໃນກົກໄມ້ ມັນກໍເຫົ່າແສງຕົວນັ້ນ. ຕໍ່ໄປມັນກໍລອຍໜີໄປເລີຍ ລອຍພຸ້ນ ໄປຫ້ອງ ໄປຫ້ວຍພຸ້ນນະ. ໄປຫ້ວຍ ແຕ່ເຮົາກໍບໍ່ສົນໃຈ ມາບັດນີ້ກໍໄດ້ຮູ້ວ່າ ຊິແມ່ນຄວາມຊາວບ້ານເວົ້າວ່າ ເຈົ້າອາວາດຫັ້ນເປັນຜີປອບ ຜີຫຍັງນີ້ກໍບໍ່ຮູ້ແຫຼະ. ກໍໄດ້ວ່າ ໂອ້ ລາວ ຄວາມລາວຫຶງຫວງວັດຫັ້ນນະ ແມ້ແຕ່ເຮົາຊິໄປຢຽບນີ້ກໍຍັງບໍ່ໄດ້. ລາວຫຶງຫວງ ເພາະວ່າຢູ່ໃນເຂດວັດຫັ້ນ ມັນມີຊັບອັນໜຶ່ງ ມີຊັບແບບວ່າຊັບຂອງເກົ່າແກ່ນະ. ລາວຫັ້ນຢາກຂຸດເອົາຊັບຕົວນັ້ນຫັ້ນ ເອົາໄປຂາຍຫັ້ນນະ ລາວກໍເລີຍໄປໃສບໍ່ໄດ້ ລາວກໍໄດ້ຢູ່ແຕ່ຫັ້ນ. ກໍໄດ້ວ່າ ຈັກແມ່ນອີ່ຫຍັງແຫຼະ ແຕ່ຈັກແມ່ນຜີແມ່ນຫຍັງກໍບໍ່ຮູ້ ຈັກແມ່ນປອບແມ່ນຫຍັງກໍບໍ່ຮູ້ ແຕ່ວ່າກໍເຫັນດ້ວຍຕາຢູ່ ດ້ວຍຕາເນື້ອອັນນີ້ແຫຼະ. ອັນນີ້ຈັກແມ່ນຫຍັງ ແລ້ວກໍບໍ່ ຢ່າຟ້າວເຊື່ອ ມີແຕ່ວ່າ ກໍໄດ້ວ່າ ມັນເປັນປະເພດໃດ ຄິດວ່ານະ ບ້ານເຮົາເວົ້າວ່າ ຜີນັ້ນຜີນີ້ ຜີຈັ່ງຊັ້ນຜີຈັ່ງຊີ້ ແຕ່ພະພຸດທະເຈົ້າຄືເວົ້າເບື້ອງຕົ້ນ ແຕ່ມີແຕ່ສີ່ຢ່າງ ແຕ່ເພິ່ນກໍຈັດເປັນນະລົກເບິດເດ້ ເປັນນະລົກເບິດໄດ໋ ປະເພດສີ່ພົບພູມດັ່ງກ່າວ ຈັດເປັນ ຄືຄຸກ ມັນທຸກຫັ້ນນະ. ນັບຕັ້ງແຕ່ສັດເດຍລະສານພີ້ມັນກໍທຸກເນາະ ນັບຕັ້ງແຕ່ສັດນະລົກຊີ້ ຊັ້ນອະເວຈີຊີ້ ລຸວະນະລົກ ຕຳປະ ມະຫາຕຳປະ ອະເວຈີຊີ້ນະ ມີແຕ່ທຸກເບິດຊີ້ນະ. ສະນັ້ນກໍໄດ້ວ່າ ຈັກຜີຫຍັງກໍບໍ່ຈັກ ກໍບໍ່ເຂົ້າໃຈວ່າມັນເປັນອີ່ຫຍັງກໍບໍ່ຈັກ ທັງໆທີ່ເຂົາຍັງມີຊີວິດຢູ່ ເຂົາຍັງມີລົມຫາຍໃຈຢູ່ ແຕ່ວ່າມັນກໍເປັນອອກມາ ອັນນີ້ເປັນເລື່ອງຄວາມເຊື່ອຂອງບຸກຄົນເນາະ ມັນກໍເລື່ອງຈັ່ງຊັ້ນ. ສະນັ້ນ ກໍໄດ້ເວົ້າວ່າ ການທີ່ເຮົາບຳເພັນ ການທີ່ເຮົາອັນນີ້ ເປັນສິ່ງທີ່ເອີ້ນວ່າເຮົາສຶກສາຢູ່ຫັ້ນນະ ເຮົາສຶກສາຢູ່ ຕາບໃດທີ່ເຮົາບໍ່ທັນສຳຜັດດ້ວຍຕົນເອງ ເຮົາຢ່າຟ້າວເຊື່ອ ແລະກໍເຮົາຢ່າຟ້າວອັນນັ້ນ ເຮົາຕ້ອງໄດ້ພິສູດດ້ວຍໂຕຂອງເຈົ້າຂອງເອງຊີ້ນະ. ຄືຄູບາອາຈານເພິ່ນເວົ້າມາຫັ້ນແຫຼະ ນັບຕັ້ງແຕ່ທຳຂັ້ນສູງ ທຳຂັ້ນຕ່ຳ ທຳຈັ່ງຊັ້ນຈັ່ງຊີ້ ຂັ້ນມັກຜົນນິບພານຊີ້ ຕາບໃດທີ່ເຮົາບໍ່ທັນໄດ້ພິສູດດ້ວຍໂຕເຈົ້າຂອງເອງນີ້ ຢ່າຟ້າວເຊື່ອ. ຄືຄູບານີ້ເປັນຄົນມັກສົງໄສ ສົງໄສເບິດທຸກສິ່ງທຸກຢ່າງ ເລື່ອງຈັ່ງຊັ້ນເລື່ອງຈັ່ງຊີ້ ສົງໄສເລື່ອງມັກຜົນນິບພານ ເພາະວ່າປົກກະຕິແລ້ວ ແຕ່ຄາວເປັນໂຍມມັນແບບເຮັດອາຊີບ ອາຊີບແບບເປັນພະນັກງານນຳທ່ຽວນະ ເປັນໄກນຳທ່ຽວ ເອີ້ນວ່າສື່ສານໂດຍພາສາອັງກິດຈັ່ງຊີ້ນະ ໃຫ້ແຕ່ຂໍ້ມູນແຂກ ເວລາສຶກສາມາ ໃຫ້ແຕ່ຂໍ້ມູນເຂົາ ໃຫ້ແຕ່ຈັ່ງຊີ້ຈັ່ງຊີ້ ແຕ່ບໍ່ຮູ້ຄວາມຈິງ. ເວົ້າງ່າຍຄືປະລິຍັດຫັ້ນນະ ຄັນພາສາທາງທຳເຂົາເອີ້ນວ່າປະລິຍັດ ຂໍ້ມູນ ແຕ່ບໍ່ຮູ້ຄວາມຈິງວ່າສິ່ງທີ່ເຮົາເວົ້າໄປຫັ້ນມັນມີບໍ່ ສິ່ງທີ່ເຮົາບອກເຂົາຫັ້ນນະວ່າມັນມີບໍ່ຊີ້ນະ ກໍເລີຍຕັດສິນໃຈມາສຶກສາໂດຍຕົນເອງ ມາພິສູດໂດຍຕົນເອງ ບັ້ນປາຍຊີວິດຈັ່ງຊີ້ນະ ຢາກມາບວດ ຢາກມາບວດ ຢາກສຶກສາທາງທຳ ຢາກພິສູດຄຳສັ່ງສອນຂອງພະພຸດທະເຈົ້າຈັ່ງຊີ້ນະ ຄຳສັ່ງສອນຂອງພະພຸດທະເຈົ້າວ່າ ສະຫວັນ ນະລົກ ນິບພານມີຈິງບໍ່ຊັ້ນນະ ຢາກມາສູດ ຢາກມາພິສູດເດ້ ບັດນີ້ລອງມາປະຕິບັດເບິ່ງ ປະຕິບັດເບິ່ງຊີ້ນະ ກໍໄດ້ວ່າ ເພິ່ນວ່າຊີວິດຄົນເຮົາເກີດຂຶ້ນມາດ້ວຍອະວິຊາ ຄວາມບໍ່ຮູ້ຊັ້ນນະ ຫຼືວ່າໂມຫະ ຫຼືຄວາມບໍ່ຮູ້ຊີ້ນະ ມາສັງເກດພິຈາລະນາເບິ່ງວ່າ ແມ່ນໄດ໋ ເພາະວ່າແຕ່ກ່ອນເຮົາມາບວດ ຫຼືວ່າມາເບິ່ງກັບປັດຈຸບັນທີ່ເຮົາປະຕິບັດມານີ້ ມັນສົມທຽບເບິ່ງວ່າມັນແຕກຕ່າງກັນຫຼາຍຫັ້ນນະ ມັນມີຄວາມແຕກຕ່າງກັນຫຼາຍ ມີຄວາມແຕກຕ່າງຈັ່ງໃດ? ເວລາຕອນເປັນຄາລະວາດນີ້ ຢາກເຮັດອີ່ຫຍັງກໍເຮັດໂລດຫັ້ນນະ ຢາກໄປນັ້ນກໍໄປນີ້ ແບບໂດຍທີ່ບໍ່ເຫັນຄວາມຮູ້ສຶກນຶກຄິດຂອງເຈົ້າຂອງຫັ້ນນະ ບໍ່ເຫັນເລີຍ ວ່າສ່ວນຫຼາຍກໍມີແຕ່ຄິດໄວ້ແລ້ວກໍໄປໂລດ ຄິດໄວ້ແລ້ວກໍໄປໂລດ ຄິດໄວ້ແລ້ວກໍໄປໂລດ ເອີ້ນວ່າຕາມໃຈຕົວເອງ ຕາມອາລົມຕົວເອງ ຕາມຄວາມຄິດເຈົ້າຂອງເອງ. ບັດເວລາເຮົາມາຢູ່ໃນວັດຈັ່ງຊີ້ ຢູ່ໃນສະຖານທີ່ມັນສະຫງົບ ເຊັ່ນວ່າເຮົາພະຍາຍາມນັ່ງສະມາທິ ຫຼືວ່າພະຍາຍາມຝຶກຈິດຝຶກໃຈ ພະຍາຍາມນ້ອມສະຕິເຂົ້າມາໃນກາຍຊີ້ນະ ນັ້ນແຫຼະ ສິ່ງທີ່ເຮົາເຫັນວ່າ ມັນມີຈິດໃຈອັນໜຶ່ງມັນກະເພື່ອມຂຶ້ນມາ ຄືເໝືອນເວົ້າໃນເບື້ອງຕົ້ນນະ ຢ່າງຕັນຫາຂອງເຮົາ ຄວາມຢາກຂອງເຮົາ ໂຕນີ້ຕະຫວານີ້ ມັນພາໃຫ້ເຮົາເກີດ ມັນກໍໄດ້ພາວ່າ ເຮົາພະຍາຍາມ ອຸປະໄມອຸປະມາເໝືອນເຮົາຫວ່ານເມັດໝາກກະເພ ຫວ່ານເມັດເຂົ້າເປືອກ ຫວ່ານໄປທົ່ວທີບທົ່ວແດນ ຫວ່ານແລ້ວມັນກໍແນ່ນອນ ເມື່ອເມັດມັນຍັງມີຢາງຢູ່ ມັນຍັງມີເຊື້ອຢູ່ ຫວ່ານລົງດິນມັນກໍຍ່ອມເກີດທັນທີໂລດແຫຼະ ຫວ່ານພືດດັ່ງກ່າວຫັ້ນນະ ຄືກັນຈັ່ງຊີ້ແຫຼະ ຕັນຫາຄືຄວາມຢາກຂອງເຮົາຈັ່ງຊີ້ ຄືຄາວເປັນໂຍມ ຢາກນັ້ນຢາກນີ້ ມັນກໍໄປຕາມນັ້ນ ມາສົມທຽບເບິ່ງ ໂອ້ ໂຕນີ້ເນາະ ຍ້ອນວ່າເຮົາມັກຫວ່ານພືດ ເຮົາມັກເພີນ ເຮົາບໍ່ເຫັນຈິດເຫັນໃຈຂອງເຮົາ ມັນກໍໄດ້ໄປຕາມອຳນາດຂອງຄວາມເພີນ ມັນກໍບໍ່ມີ ພາສານັ້ນເຂົາວ່າບໍ່ມີລົດ ລົດບໍ່ມີເບກຊັ້ນນະ ບໍ່ມີເບກ ມັນກໍຕຳຫາຕຳຫ້າມໄປເລີຍ ຂີ່ໄປເລີຍ ບໍ່ມີເບກ ບໍ່ມີຢຸດ ບໍ່ມີຫຍັງຈັກເທື່ອ ຈັ່ງຊັ້ນນະ ກໍເລີຍວ່າ ມາເບິ່ງຈິດເບິ່ງໃຈຂອງເຮົາຊີ້ນະ ກໍໄດ້ເຫັນວ່າ ສິ່ງທີ່ມັນອອກມາຈາກຂ້າງໃນຂອງເຮົາ ເອີ້ນວ່າຈິດ ຄັນພາສານັ້ນວ່ານາມ ມັນບໍ່ມີຫຍັງຫຼາຍດອກໃນໂຕເຮົານີ້ຊະ ບໍ່ມີຫຍັງຫຼາຍ ມີແຕ່ຫຍັງ ມີແຕ່ຮູບກັບນາມຊີ້ນະ ມີແຕ່ກາຍກັບໃຈຊີ້ນະ. ບັດນີ້ລອງມາພິຈາລະນາເບິ່ງນາມອີ່ຫຍັງທີ່ວ່າມັນມີຄວາມຮູ້ສຶກທີ່ວ່າມັນແຕະຕ້ອງບໍ່ໄດ້ຊັ້ນນະ ມີແຕ່ຢ່າງດຽວ ມີແຕ່ອາການຂອງກິລິຍາຂອງຈິດຊັ້ນນະ ມັນເປັນສະພາວະ ສະພາວະທີ່ວ່າໃຈມັນສົ່ງອອກຫັ້ນນະ ໃຈມັນສົ່ງອອກເປັນສະມຸໄທ ມັນສົ່ງອອກ ມັນເປັນສະມຸໄທ ຄືຫຼວງພໍ່ທອງດີເພິ່ນເທດ ມັນອອກນອກ ກໍສະແດງວ່າມັນເປັນທຸກຊັ້ນນະ ມັນອອກນອກ ມັນອອກນອກກໍສະແດງວ່າມັນເປັນຄວາມຄິດ ມັນປຸງແຕ່ງຊັ້ນນະ ແມ່ນຄວາມລາວ ລາວເວົ້າຊັ້ນກໍຖືກຄືກັນ ມັນອອກນອກ ມັນເປັນປຸງແຕ່ງ ປຸງແຕ່ງທາງນອກ ຄັນເຂົ້າມາໃນຊີ້ ມັນກໍປຸງແຕ່ງທາງໃນ ແຕ່ມັນກໍບໍ່ເປັນອຳນາດຂອງ ເອີ້ນວ່າກາມ ຈັ່ງຊີ້ນະ ອຳນາດຂອງຄວາມເພີນ ອຳນາດຂອງຕັນຫາ ສະພາວະຕັນຫາ ວິພາວະຕັນຫາ ຈັ່ງຊີ້ນະ ມັນກໍຊິບໍ່ເກີດຊັ້ນນະ ຖ້າວ່າເຮົານ້ອມເຂົ້າມາຫາທາງຂ້າງໃນຈັ່ງຊີ້ນະ ກໍໄດ້ວ່າບໍ່ມີຫຍັງຫຼາຍ ສຳລັບຄົນເຮົານະ ມີແຕ່ເລື່ອງຈິດເລື່ອງໃຈເທົ່ານີ້ ທີ່ວ່າມັນພາໃຫ້ເກີດຫັ້ນນະ ກໍໄດ້ວ່າມາສຶກສາເບິ່ງ ມາຍັງເບິ່ງກາຍກັບໃຈຂອງເຮົາຈັ່ງຊີ້ນະ ຫຼືເພິ່ນສົມທຽບວ່າຮູບ ຫຼືວ່າຮູບ ເວທະນາ ສັນຍາ ສັງຂານ ວິນຍານ ຫຼືວ່າຂັນຫ້າກໍໄດ້ ທຸກຄົນອາດຈະໄດ້ຍິນຄູບາອາຈານເວົ້າເບິດວ່າຂັນຫ້າຊີ້ນະ ຍ້ອນເຮົາມາຍຶດມາຕິດຂັນຫ້າຊີ້ນະ ຂັນຫ້ານີ້ແຫຼະ ມັນເປັນສິ່ງທີ່ພາເຮົາທຸກຫັ້ນນະ ໂດຍການທີ່ຄື ບັດນີ້ໃນຂັນຫ້ານີ້ ໂຕວິນຍານນີ້ ມັນຈະທ່ອງທ່ຽວຢູ່ໃນສາມຂັນຊີ້ນະ ສ່ວນຫຼາຍຫັ້ນນະ ສາມຂັນມີຫຍັງ? ໂຕວິນຍານຂອງເຮົານີ້ ມັນຈະທ່ຽວ ໜຶ່ງ ມັນຈະທ່ຽວຢູ່ໃນສັນຍາ ສອງ ມັນຈະທ່ຽວຢູ່ໃນເວທະນາ ສາມ ມັນຈະທ່ຽວຢູ່ໃນສັງຂານ ນີ້ ມາສັງເກດເບິ່ງວ່າ ເວລາເຮົາພິຈາລະນາຜູ້ດຽວນະ ມັນແມ່ນເດ້ ມັນທ່ຽວຢູ່ນີ້ລະ ມັນທ່ຽວວົກວົນຢູ່ນີ້ ເພິ່ນວ່າສາມຂັນນີ້ ປະໜຶ່ງເຊື້ອໄຟ ປະໜຶ່ງຟືນ ຫຼືວ່າຄ້າຍຄືຟືນ ສົມທຽບຄືຟືນ ສາມຂັນນີ້ນະ ສາມຂັນນີ້ ເຮົາຍິ່ງທ່ຽວກັບມັນເທົ່າໃດ ກໍສ່ຳວ່າຍິ່ງເຮົາເຕີມເຊື້ອໄຟ ຍິ່ງເຮົາເຕີມຟືນ ມັນກໍບໍ່ຈົບບໍ່ສິ້ນຈັກເທື່ອ ໄຟມັນກໍຍັງລຸກ ລຸກຂຶ້ນ ລຸກຂຶ້ນ ວາບຂຶ້ນ ຍິ່ງເຮົາມີຄວາມປຸງແຕ່ງໃນສັນຍາໃນອະດີດ ມັນກໍປຸງແຕ່ງວົງວົນຢູ່ນັ້ນແຫຼະ ມັນກໍເປັນອາລົມສຸກ ອາລົມທຸກຢູ່ ອາລົມພໍໃຈ ອາລົມບໍ່ພໍໃຈຢູ່ ນັ້ນນະ ໃນຮູບ ສຽງ ກິ່ນ ລົດ ໂຜດຖະພະ ທຳມາລົມນີ້ນະ ມັນກໍວົກວົນຢູ່ໃນສິ່ງດັ່ງກ່າວ ມາພິຈາລະນາເບິ່ງຫັ້ນນະ ໂອ້ ມັນກໍແມ່ນເດ້ ແມ່ນ ສະນັ້ນກໍໄດ້ວ່າ ຖ້າວ່າເຮົາຢາກດັບເຊື້ອເພີງ ເຮົາຢາກດັບໄຟ ເຮົາຢຸດອອກຈາກສາມຂັນນີ້ນະ ອອກຈາກສັນຍາ ອອກຈາກເວທະນາ ອອກຈາກສັງຂານ ແລະ ຢຸດປັບໂລດ ບັດນີ້ເຮົາປະຕິໂລມເຂົ້າມາ ຄືຍ້ອນເຂົ້າມາຂ້າງໃນ ເໝືອນຈານແດງປະເທດ ໃຫ້ໃຈມັນຫົດເຂົ້າມາຂ້າງໃນ ມາຢູ່ໃນຮູບຈັ່ງຊີ້ນະ ຊິເປັນຢູ່ໃນລົມຫາຍໃຈກໍດີ ຢູ່ໃນພຸດໂທກໍດີ ຢູ່ໃນອະໄວຍະວະ 32 ປະການກໍດີນະ ເຮົາມາຢູ່ໃນນີ້ ມັນກໍຕັດສະພາບຄວາມປຸງແຕ່ງ ຕັດສັນຍາ ຕັດອາລົມຕ່າງໆ ມັນກໍໄດ້ ເວົ້າງ່າຍກໍຄື ຖ້າວ່າເຮົາຢູ່ໃນລົມຫາຍໃຈນີ້ ອານິສົງມັນບໍ່ທຳມະດາເດ້ ພະພຸດທະເຈົ້າເພິ່ນກໍຍັງຕາຍ ເອີ້ນວ່ານິບພານ ນິບພານໂດຍການທີ່ເຄື່ອງຢູ່ຂອງເພິ່ນ ວິຫາລະທຳຂອງເພິ່ນ ຄືອານາປານະສະຕິ ເພິ່ນຢູ່ນີ້ນະ ເພິ່ນຢູ່ແບບ ເວລາເພິ່ນຊິຕາຍ ມີພະຫຍັງ ເພິ່ນຊິນິບພານນະ ຂໍໂທດ ເພິ່ນຍັງໃນຊານ ຊານໜຶ່ງ ຊານສອງ ຊານສາມ ມີພະອົງໜຶ່ງທີ່ວ່າຕາມເບິ່ງຈິດເພິ່ນນະ ສຸດທ້າຍເພິ່ນກໍດັບຢູ່ໃນກາງລົມຊີ້ນະ ດັບ. ອານິສົງການທີ່ເຮົາຢູ່ກັບອານາປານະສະຕິເຈັດປະການ ຄືເພິ່ນວ່າໄດ້ພົມ ສີ່ຊັ້ນ ຊັ້ນໜຶ່ງ ຊັ້ນສອງ ຊັ້ນສາມ ຊັ້ນສີ່ ອັນນີ້ເປັນຢ່າງທີໜຶ່ງ ຫຼືວ່າຢ່າງທີຫ້າກໍໄດ້ ເປັນຫ້າຊັ້ນ. ບາດນີ້ທີຫົກຈັ່ງຊີ້ນະ ຄືເຮົາສາມາດເປັນພະອໍລະຫັນຕອນຍັງມີຊີວິດຢູ່ ແລະ ອັນທີເຈັດ ຄືເຮົາສາມາດເປັນພະອໍລະຫັນຕອນສິ້ນລົມຫາຍໃຈ. ນັ້ນກໍສະແດງວ່າພະພຸດທະເຈົ້າເຮົາ ເພິ່ນດັບຕອນກາງໆລົມຈັ່ງຊີ້ນະ. ກໍເອີ້ນວ່າອານາປານະສະຕິ ຫຼືວ່າລົມຫາຍໃຈຈັ່ງຊີ້ ມັນບໍ່ທຳມະດາ. ຖ້າວ່າເຮົາຝຶກໃຫ້ມັນເປັນອັດຕະໂນມັດຊີ້ນະ ອັດຕະໂນມັດຄືໃຫ້ມັນເປັນມະຫາສະຕິ ຢູ່ກັບລົມຈັ່ງຊີ້ນະ ຢູ່ກັບລົມ ຢູ່ ມັນຊິເຫັນ ເອີ້ນວ່າເຫັນສະພາວະການທີ່ໃຈເຮົາມັນສົ່ງອອກ ມັນຊິເປັນປຸນພານປຸນພານດອກ ເອີ້ນວ່າຢ່າງໃຈ ອະນຸໄສຂອງເກົ່າເຮົາຫັ້ນນະ ອະນຸໄສເກົ່າ ຫຼືຄວາມຊິນເຄີຍເກົ່າ ມັນຊິຂຶ້ນມາເອງມັນດອກ ເວລາມັນກະທົບຫັ້ນນະ ເວລາມັນກະທົບ ເວລາມັນຜັດສະ ມັນຊິຂຶ້ນມາເອງຂອງມັນດອກ. ມັນຊິເຫັນ ເອີ້ນວ່າກິເລດມັນລະອຽດ ປັນຍາເຮົາລະອຽດ ກິເລດມັນກໍແຮ່ງລະອຽດໄປອີກນະ ມັນຊິເປັນອ່ອນໆຂອງມັນອີກນະ ມັນຊິເປັນຕາມລຳດັບລຳດັບຂອງມັນນະ ເອີ້ນວ່າມັນຊິສູ້ກັນລະຫວ່າງສະຕິເຮົາກັບສິ່ງດັ່ງກ່າວຫັ້ນນະ. ສະນັ້ນ ພາວຕັດມາລົມຫາຍໃຈໂລດ ຄັນຕັດມາໂລດ ມັນກໍຕັດສະພານ ສະພານຄືຕັດການທ່ອງທ່ຽວຢູ່ໃນສາມຂັນ ເອີ້ນວ່າໃຈຂອງເຮົາ ວິນຍານ ຈິດມະໂນວິນຍານອັນດຽວກັນນະ ເພິ່ນວ່າ ກໍໄດ້ຕັດສິ່ງດັ່ງກ່າວ ສຸດທ້າຍກໍນະ ເຮົາມາຢູ່ນີ້ ກໍໄດ້ວ່າໃຫ້ເຮົາເປັນອຸເບກຂາຊີ້ນະ ເຫັນມັນກະທົບມາ ພະຍາຍາມຢູ່ໃນວ່າງໆ ເປັນສະພາວະອຸເບກຂາ ໜຶ່ງໃນໂພຊຊົງເຈັດຊັ້ນ ມັນມີອຸເບກຂາ ມີປັດສັນທິ ໃຈເຮົາກໍມີສະຫງົບຈັ່ງຊີ້ນະ. ຄັນວິລິຍະ ສະຕິຫຍັງ ຄູບາອາຈານເພິ່ນກໍເວົ້າມາເບິດແລ້ວ ມັນມີວິລິຍະ ທຳມະ ສະຕິ ອັນໜຶ່ງກໍສະຕິ ທຳມະວິຈະຍະ ແລ້ວກະອີຫຍັງ ມີສະມາທິອີກ ແລ້ວກະມີປັດສັນທິແດ່ຢູ່ໃນຫັ້ນ ກໍບໍ່ຈື່ປານໃດ ແຕ່ກະຄູບາອາຈານເພິ່ນກໍເວົ້າມາ ສະຕິກໍດີ ສະມາທິກໍດີ ສະມາທິນີ້ແຫຼະສຳຄັນ ສະມາທິຄວາມຕັ້ງໝັ້ນ ຄັນມັນມີຄວາມຕັ້ງໝັ້ນແລ້ວ ຢ່າງໜ້ອຍມັນກໍສາມາດເຫັນສະພາວະທີ່ມັນສາມາດຂົ່ມອາລົມໄດ້ ຂົ່ມກາມໄດ້ຊັ້ນນະ ຢ່າງໜ້ອຍມັນກໍດີ. ເວົ້າໄປກໍຄໍແຫບເນາະ ເວົ້າຫຼາຍກໍຄໍແຫບ ກໍຊິບໍ່ເວົ້າຫຍັງຫຼາຍກັນເນາະ ກໍຄູບາອາຈານເພິ່ນກໍເວົ້າມາເບິດແລ້ວ ທຳ ໝອກທຳມະກໍດີ ກໍເມື່ອຍ ຮູ້ສຶກວ່າເມື່ອຍນະ ກໍອະນຸໂມທະນານຳອອກຕົນຍາດໂຍມ ສັດທາຍາດໂຍມ ກໍຂໍຝາກ ຊີວິດທຸກຄົນຍ່ອມແປຜັນ, ສິ່ງສຳຄັນຢ່າປະໝາດ, ສິ່ງຜິດພາດຄືບົດຮຽນ, ສິ່ງພາກພຽນຍ່ອມມີຜົນ, ສິ່ງຊ່ວຍຕົນຄືປັນຍາ, ສິ່ງບູຊາຄືບຸນຄຸນ, ພະຄ້ຳຈູນຄືພໍ່ແມ່, ພະເສີມແກ່ຄືຄູບາອາຈານ, ສິ່ງເປັນມານຄືຄວາມຊົ່ວ, ພະເມົາມົວຄືຄວາມຢາກ, ພະລຳບາກຄືຄວາມຂຽດຂາດ, ໃຈເບີກບານຄືບໍ່ມີໜີ້, ໃຈປົນປີ້ຄືອະບາຍະມຸກ, ພາໃຫ້ສຸກຄືທຳມະ, ຍັງບໍ່ເບິດພາລະຄືຍັງບໍ່ຕາຍ, ເລີກວຸ່ນວາຍຄືໄດ້ພະນິບພານ. ຂໍນ້ອມຈິດອະທິຖານດ້ວຍຄຸນພຸດທະ, ຈົ່ງຊະນະຄວາມຂັດຂ້ອງດ້ວຍຄຸນພະທຳອັນເຮືອງຮອງ, ຈົ່ງຊະນະໝູ່ສັດຕູມານດ້ວຍຄຸນພະອະລິຍະສົງ. ຂໍໃຫ້ທຸກທ່ານເປັນສຸກທຸກສະຖານ, ອັນຕະລາຍໃດໆກໍຈົ່ງແຜ່ວຜ່ານ, ເຖິງມັກຜົນນິບພານທຸກຕົນທຸກຄົນຂໍຂ້າຖື. ສາທຸ ສາທຸ ອະນຸໂມ